ໃຫ້ເຂົາ ບໍ່ຢາກໃຫ້ມີຄະດີຕໍ່ ຄົນທັງຫຼາຍເຂົາວ່າຕ້ອງຟ້ອງຂຶ້ນສານ ປາເຂົາຟ້ອງຂຶ້ນສານ ຈັ່ງບໍ່ໄດ້ເສຍຫຼາຍ ເຮົາບໍ່ຍອມ ບໍ່ຢາກໄປແກ່ເວລາຂຶ້ນສານຂຶ້ນສອກກັບເຂົາຢູ່ຫັ້ນ ໃຫ້ເງິນເຂົາບາດດຽວຈົບກັນພຽງເທົ່ານັ້ນ ໃຫ້ເຂົາໄດ້ຫາຢູ່ຫາກິນ ເຮົາກໍມີເວລາໄດ້ຫາຢູ່ຫາກິນ ໃຄກວ່າທ່ຽວຊິຂຶ້ນໄປເວົ້າກັນຢູ່ສານ ເຮົາບໍ່ເກີດເປັນຄົນຂຶ້ນມາ ເຮົາບໍ່ມັກຄະດີ ເຮົາບໍ່ມັກເລື່ອງ ເຮົາບໍ່ເຄີຍຂຶ້ນກວນວ່າສານ ໃນເມື່ອຊັ້ນໄດ້ເປັນໜີ້ເຂົາ ຫາໃຊ້ກັນມາຕັ້ງແຕ່ພຸ້ນຮອດເທົ່າປານນີ້ບໍ່ຈົບ ມາເຈີກັບໂຄວິດເປັນບັ້ນສຸດທ້າຍຂອງຊີວິດ ບໍ່ມີການເຄື່ອນໄຫວໄປຮ້ອງໄປລຳ ມີບາງເດັກນ້ອຍອອກຕະຫຼາດກໍຍັງບໍ່ກຸ້ມ ຈຶ່ງຕັດສິນໃຈຂາຍເຮືອນມາໃຊ້ໜີ້ ລົບໜີ້ ຍ້ອນວ່າບໍ່ຢາກໃຫ້ມີມົນທິນໃນຄອບຄົວ ບໍ່ຢາກໃຫ້ລູກທຸກ. ເພາະຄອບຄົວເຮົາເສຍຫາຍໃນຄັ້ງນີ້ ບໍ່ມີແນວປຽບປານ ເສຍມະຫາສານ ບໍ່ແມ່ນແຕ່ເຮົາດອກເສຍ ຄົນເບິດປະເທດຊາດເບິດໂລກນີ້ ເຂົາກໍເສຍຄືກັນ. ເຂົາເສຍດາຍຄົນທີ່ເຮັດໃຫ້ ຄວາມເສຍຫາຍມັນຍິ່ງໃຫຍ່ ບໍ່ເຄີຍມີໃນຊີວິດເຮົາ ແຕ່ເຮົາກໍພູມໃຈທີ່ສັງຄົມ ພີ່ນ້ອງທັງໃກ້ ແລະ ໄກ ຜູ້ມີເຈດຕະນາຫວັງດີ ໃຫ້ຄວາມຊ່ວຍເຫຼືອພວກເຮົາ ໃນການດູແລສົບຂອງນາງອິນແຕງ ມີທັງຜູ້ນ້ອຍຜູ້ໃຫຍ່ ມີທັງຫ້າງຮ້ານບໍລິສັດ ແລະ ບຸກຄົນໄກໆ ມາຈົນຫາບ່ອນເພິ່ງພາອາໄສບໍ່ມີ ເຕັມເບິດເດີ່ນວັດເດີ່ນວາ ເງິນຄຳທີ່ພີ່ນ້ອງຊ່ວຍມາ ພວກເຮົາບໍ່ມີຫຍັງຊິຂອບມົກຂອບໃຈ ບໍ່ມີຫຍັງຊິຕອບແທນ. ມີແຕ່ນ້ຳຕາ ກໍຂໍຂອບມົກຂອບໃຈເທົ່ານີ້ແລ້ວ ພີ່ນ້ອງເອີຍ ພີ່ນ້ອງອຸດໜູນຊົດເຊີຍຊ່ວຍພວກເຮົາມາ ບໍ່ໄດ້ເຮັດຫຍັງດອກ ພວກເຮົາຕ້ອນຮັບແຂກຮັບຄົນ ກະຊ່ຳແລ້ວງານຂອງເພິ່ນອາທິດໜຶ່ງພໍດີ ລ້ຽງເກືອເພື່ອມາກັນມາ ທຸກສິ່ງທຸກຢ່າງບໍລິຫານຢູ່ໃນງານນີ້ ບໍ່ເຄີຍໃຊ້ເງິນເປັນຮ້ອຍ 200 ລ້ານ ກໍໄດ້ໃຊ້ໃນມື້ນີ້ແຫຼະ ໃນຄາວນີ້ແຫຼະ ບໍ່ເຄີຍໄດ້ກໍໄດ້ໃນຄັ້ງນີ້ ບໍ່ເຄີຍເບິດຫຼາຍກໍເບິດໃນຄັ້ງນີ້ແຫຼະ ຍ້ອນນ້ຳໃຈຄົນດີ ຄວາມອຸປະຖຳເບິ່ງແຍງພວກເຮົາບໍ່ຖິ້ມບໍ່ປະ ຂໍຂອບໃຈສັງຄົມທົ່ວໄປຜູ້ເພິ່ນດີຫຼາຍໆ ໃຫ້ຢູ່ດີມີແຮງ ອາຍຸໝັ້ນຍືນ ຈະເລີນກ້າວໜ້າ ໃຫ້ລ່ຳໃຫ້ລວຍຂຶ້ນກວ່າເກົ່າ. ເຮົາເວົ້າໄດ້ເທົ່ານີ້ແລ້ວ.